ຢູ່ທາງໃດ? ເຈົ້າ ໂອ້ຍ ໄປນັ່ງໃກ້ກົກຕານເນາະ ມັນຫຼົ່ນລົງມາໃສ່ຫົວນະ. ຍັບມາພີ້ເດີແມ່ເດີ. ເອົາ ອອກມາໂລດ ອີ່ແມ່ ອອກມາໂລດເຈົ້າ. ອອກມາສອງ ເປີດ ນ້ອງວິລະວັນບໍ? ລຳວົງ. ເຈົ້າ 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 ນີ້ ໂອ້ຍ ເຈົ້າ ສະບາຍດີ ແມ່ເຮົາຢູ່ດີມີແຮງ ເຈົ້າ. ເຊີນທາງພໍ່ເລີດເຮົານຳໜ້າປະທານເນາະ ຕາມມາດ້ວຍທ່ານກັບໂກ້ ໝວກຂາວນີ້ແມ່ນທ່ານກັບໂກ້ເດ້ ຄົນງາມໆນີ້ ເພິ່ນຫຼໍ່ກວ່າໂຄສົກເດ້ນີ້ເນາະ. ແຕ່ຍັງບໍ່ສ່ຳໂຄສົກ ໂອ້ຍ ຍອມເອົາ. ເຊີນທາງທ່ານສຸທິພົນ ອິນທິລາດ ຮອງເລຂາໜ່ວຍພັກ ແລະ ທ່ານສົມພົງ ຮອງນາຍບ້ານ. ທາງພໍ່ເລີດໄປທາງໃດເດີ? ມີຜູ້ປ່ຽນກໍປ່ຽນໄດ້ບາດນີ້ເນາະ. ເອົ້າ ຄັນບໍ່ຢູ່ກໍເອົາປ່ຽນແທນກໍໄດ້ເຈົ້າ ກຳລັງວ່າຊິເອີ້ນເຈົ້າ. ເອົາ ຂໍເຊີນບັນດາທ່ານທຸກພາກສ່ວນໃນໂຕະໃນຕັ່ງເນາະ ຍາວນຳກັນໃນວົງສາມັກຄີຮອບນີ້ເຈົ້າ ພີ່ນ້ອງເຮົາ ເຊີນສະນັ້ນເນາະ ຍາວກັນ. ເອົາ ເຊີນ ເຊີນ. ທຸກທີ່ໝັ້ນສະເໝີມັນເຄືອໃໝ່ ໄທກັບລາວຄືພີ່ນ້ອງ ສາຍໃຕ້ຮ່ວມກັນພີ່ນ້ອງເອີຍ. ສາວຂວັນໃຈ ຫ້ອງຫົວໃຈໂດດດ່ຽວ ບໍ່ມີຊາຍໃດກ່ຽວ ພຽງມາກ່ຽວ. ໃດກໍຢ່າເນາະ ຂໍຂອບອົກຂອບໃຈຫຼາຍໆ ຂໍຂອບບຸນຂອບຄຸນນຳອີ່ພໍ່ອີ່ແມ່ເນາະ ທີ່ເດີນທາງມາຈາກທາງລາຊະອານາຈັກໄທເນາະ ກັບບ້ານພີ່ເມືອງນ້ອງ ໄປພຸ້ນກິນຢາກິນປາ ມາພີ້ກິນເຂົ້າເນາະ ໄປເນາະ. ຜ້າປ່າມາຈາກຂອນແກ່ນ. ມື້ວານນີ້ຂ້ານ້ອຍກໍໄດ້ຮັບອຸປະກອນກິລາເນາະ ທາງຄະນະຜ້າປ່າເພິ່ນໄດ້ມາມອບໃຫ້ທາງໂຮງຮຽນ ມສ ນາບໍ່ເນາະ ກໍຄືກຸ່ມບ້ານທີ 7 ຂອງພວກເຮົາ. ກະຊັ້ນ ຂ້າພະເຈົ້າເນາະ ໃນນາມຕາງໜ້າໂຮງຮຽນກະບໍ່ມີຫຍັງຫຼາຍເນາະ ຂໍສະແດງຄວາມຂອບອົກຂອບໃຈເນາະ ຂໍສະແດງຄວາມຮູ້ບຸນຄຸນຢ່າງສູງເນາະ ນຳຄະນະຜ້າປ່າເນາະ ທີ່ໄດ້ນຳອຸປະກອນກິລາມາສະໜັບສະໜູນໂຮງຮຽນຂອງພວກຂ້າພະເຈົ້າເນາະ. ກະຊັ້ນ ໃນຂອງຂວັນລາງວັນດັ່ງກ່າວ ຂ້າພະເຈົ້າກໍບໍ່ມີຫຍັງຫຼາຍຕອບບຸນແທນຄຸນເນາະ ກະມີຕັ້ງແຕ່ຂໍມອບນ້ຳໃສໃຈຈິງໃຫ້ແກ່ຄະນະຜ້າປ່າເນາະ ຈາກໂຮງງານເບຍລາວ. ຂໍເຊີນເດີຍາຍເດີ ອອກມາມອບຮັບເນາະ ແລະກະຕົວແທນມອບຮັບນ້ຳໃສໃຈຈິງ ກະຂໍຮຽນເຊີນທາງຍານ້ອງສົມຊົງເນາະ ຍານ້ອງສົມຊົງເດີ ແລະກະຍານ້ອງລັດດາເນາະ ຍານ້ອງລັດດາຢູ່ບໍ່? ຂໍເຊີນເດີ. ເຈົ້າ ເຈົ້າ ຂໍເຊີນເດີ ຍານ້ອງສົມຊົງເນາະ ນີ້ ຖືວ່າເປັນປະທານເນາະ ນຳຄະນະຜ້າປ່າມາຈາກເນາະ ຝັ່ງຂວາເນາະ ຂອງແມ່ນ້ຳຂອງ. ເອົານ້ອງລັດດາກ່ອນກໍໄດ້ເນາະ ເພາະວ່າບາງຄັ້ງຄືເຫັນແວບໆຢູ່ຊັ້ນດອກນະ. ມື້ນີ້ກໍມາກໜ້າຫຼາຍຕາກັນແລ້ວກັນເນາະ ພີ່ນ້ອງເນາະ. ກໍເຊື່ອແນ່ວ່າມາແຕ່ຝັ່ງຂວາຫັ້ນນະ ພີ່ນ້ອງນະ ກະເພິ່ນຊິນຳນັກຮ້ອງມາຫຼາຍຢູ່ເນາະ ມື້ນີ້ນະ. ບໍ່ຕ້ອງນ້ອຍໜ້າເນາະ ກະຜູ້ໃດມີພອນສະຫວັນ ມີຄວາມສາມາດເນາະ ຂຶ້ນມາປະກອບສຽງເພງຢູ່ໜ້າເວທີໄດ້ເດີ ຂ້ານ້ອຍເດີ. ເຈົ້າ ຂໍມອບເວທີນີ້ໃຫ້ໂຄສົກໃຫຍ່ເພິ່ນຂ້ານ້ອຍ. ທາງໂຮງຮຽນ ມສ ນາບໍ່ເນາະ ກໍຖືວ່າເປັນກຽດມອບ ເປັນມາໄລນ້ຳໃຈເນາະ ເຖິງວ່າຈະໜ້ອຍຈະຫຼາຍ ກໍຖືວ່າມີຄວາມສຳພັນ ແລະກະສ້າງຄວາມຮັກຄວາມແພງທັງສອງພີ່ນ້ອງເຮົາ. ເອົາ ບໍ່ໄດ້ໃຫ້ເຂົ້າເດ້. ທາງສອງຍາຍເຮົານີ້ ຟ້ອນວົງເລີຍເດີ. ຟ້ອນວົງເລີຍກັບນ້ອງນາງນາຕາ. ເອົາ ຂໍເຊີນທາງກັນ. ເອົາ ນ້າສາວເຮົານີ້ຟ້ອນເລີຍເດີ ເຈົ້າ. ຟ້ອນລຳວົງເລີຍບັດນີ້ເນາະ ເຈົ້າ. ເອົາ ນັກຮ້ອງ ນັກຮ້ອງ ມາຂຶ້ນເວທີເດີ ນັກຮ້ອງ ສອງອີ່ແມ່ນັກຮ້ອງ ມາ ມາ ນັກຮ້ອງ ມາ ມາ ມາທຽບສຽງ ມາທຽບສຽງອີ່ແມ່ເຮົາ. ຖືວ່າຈັບຈອງຄູ່ຟ້ອນໃນໂຕະໃນຕັງເດີ ພີ່ນ້ອງເຮົາເດີ ມ່ວນຊື່ນນຳກັນເນາະ. ເຈົ້າ ເຈົ້າ. ໂອ້ ບໍ່ແມ່ນເປັນນາງເອກໝໍລຳຈັງຫວັດຂອນແກ່ນບໍ່ນີ້? ໂອ້ ທຳນອງຂອນແກ່ນສາລະຄາມອີ່ແມ່ເຮົາ. ເອົ້າ ຖືວ່າບຸນຫຼາຍສາຍຍາວ ເພິ່ນວ່າບຸນຮອດຍອດກ້ຽວ ແສນຕິພັດກະບໍ່ມາຍ 10 ປີລັບຈຶ່ງເຫັນອົງມາຢາມມັກ ແມ່ເພິ່ນວ່າເຂົ້າຂຶ້ນເຕົ້າເຫັນເຈົ້າລົງເທື່ອດຽວ. ເອົາ ເຊີນເດີ ໃນໂຕະໃນຕັງເນາະ. ເອົາ ໃສ່ ບາງທີນີ້ຄືເຫັນນ້ອງພູທອນໄປທາງໃດເດ້. ຈັກໜ້ອຍຊິຈັດລອບໃຫ້ແມ່ສອນນີ້ ມັນຍາກ. ແນມເຫັນແຕ່ແມ່ສອນນີ້ ຈື່ດີແມ່ສອນ. ນາງເອກປະຈຳທີມງານໂປຣໂມຊັນ. ເອົາ ເຊີນເດີ ມາກັນນັ່ງໂຕະນັ່ງຕັງທີມງານເຮົາ. ເດີ ຄັບ. ເອົາ ຢ່າຟ້າວເຂົ້າ ເອົາອີກຊ້ອນໜຶ່ງ ເພິ່ນວ່າກຳລັງໄດ້ເງິນຫຼາຍ ເພິ່ນວ່າ ເພິ່ນວ່າໄດ້ຫຼາຍ ແຈກໂຄສົກນຳ ເພິ່ນວ່າບໍ່ໄດ້ຊື້ຂະໜົມໃຫ້ຫຼານ. ເອົາອີກແມ່. ຂໍເພງຊ້າເພງໜຶ່ງເດີຈ້າ. ຂໍເພງຊ້າ ເພິ່ນວ່າ. ຂໍສຽງຕົບມືເປັນກຳລັງໃຈເພິ່ນອີກແດ່ ເຈົ້າ.